ປີດພາບມາພີ່ນ້ອງເອີຍ ມື້ນີ້ກະມາກັບບ່າວຊາຍສອງຄົນພີ່ນ້ອງ. ນີ້ເດີຊິເຂົ້າມາທາງອ້າຍບ່າວນົງ ແຕ່ວ່າເພິ່ນກັບບ້ານໄປກ່ອນເນາະພີ່ນ້ອງເນາະ ເນື່ອງຈາກມີທຸລະນີ້ແຫຼະພີ່ນ້ອງເອີຍ. ມື້ນີ້ກໍເລີຍບ່າວຊາຍກັບບ່າວມິກເຂົ້າມາເນາະພີ່ນ້ອງເນາະ. ໂອເຄພີ່ນ້ອງ ຫັນໜ້າຫັນຕາມາທາງນີ້ເນາະ. ກ່ອນອື່ນໝົດກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີ ທີ່ເຂົ້າມາສູ່ຊ່ອງບ່າວມິກ Channel ເຊັ່ນເກົ່າເຊັ່ນເດີມເນາະພີ່ນ້ອງເນາະ. ບໍ່ວ່າຊິຢູ່ຝັ່ງໄທ ຫຼືຝັ່ງລາວ ຫຼືຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ເນາະພີ່ນ້ອງເນາະ. ໂອເຄພີ່ນ້ອງ ມື້ນີ້ເຮົາກໍຊິມາຫານ້ອງບຸດສະບາກັບບ່າວຊາຍ ຫຼືວ່ານ້ອງສະໃພ້ເນາະພີ່ນ້ອງເນາະ. ກະຊິມີໂສ້ລົ້ນທັບແດ່ທາງນ້ອງບຸດສະບາເພິ່ນພີ່ນ້ອງເອີຍ. ໂອເຄພີ່ນ້ອງ ໄປ ກັບບ່າວຊາຍເນາະພີ່ນ້ອງ. ສະບາຍດີເດີບ່າວຊາຍ. ສະບາຍດີເດີ. ໂດຍ ພີ່ນ້ອງ ເຂົ້າມາຫາທາງນ້ອງເພິ່ນ ເຂົ້າມາຫານ້ອງ ຫຼັງທີ່ວ່າໄປວັດບ້ານຈຸລາມາພີ່ນ້ອງ. ໂດຍ ໄປກັບອ້າຍບ່າວອານົງ ໄປອັນນັ້ນ ມອບເງິນກັບອ້າຍຫັ້ນແຫຼະ ສາຍໄໝ ແຕ່ວ່າທາງບ່າວຊາຍກໍຍັງບໍ່ທັນມີງົບເນາະ ກໍເລີຍບໍ່ໄດ້ທຳບຸນເນາະ. ໄປນຳກັນກັບອ້າຍເພິ່ນເນາະ. ໂດຍ ສາມຄົນພີ່ນ້ອງ ໄປ ແຕ່ວ່າຕອນນີ້ກໍເຂົ້າມາຫາທາງນ້ອງເພິ່ນ ວ່າຊິໄປຫາຊື້ເຄື່ອງຊື້ຂອງ ແລ້ວກໍໃຫ້ບ່າວມິກເພິ່ນຄິດໄລ່ນຳເລີຍ ເນາະ ເຄື່ອງຂອງນັ້ນແຫຼະ ທາງນ້ອງເພິ່ນ ເພາະວ່າທາງມີຜູ້ໃຫຍ່ທາງບ່າວຊາຍຫັ້ນແຫຼະ ເພິ່ນຝາກມາວ່າໃຫ້ຊື້ສັງກະສີ ແລ້ວກະຊື້ວົງກົບ ແລ້ວກະແນວແອ້ມ ແລ້ວບ່າວມິກ ວົງກົບນີ້ຊິໃສ່ປະຕູໃໝ່ເລີຍບໍ່? ບໍ່ແມ່ນ ໄອ້ວົງປ່ອງອຽມຫັ້ນນະ. ໂອ້ ໃສ່ປ່ອງອຽມເອົາບໍ່? ໂດຍ ໂດຍ ກະໃຫ້ບ່າວມິກໄລ່ເລີຍວ່າແຜ່ນອັນນັ້ນຖືກເທົ່າໃດ ແລ້ວກະສັງກະສີເທົ່າໃດ. ສັງກະສີ ຄືຊິບໍ່ເຫັນລົດເພິ່ນເດ້. ກະຊິອີງຕາມເບິ່ງແຫຼະເນາະ. ອີງຕາມເບິ່ງ. ສັງກະສີນີ້ຖືວ່າຊິມຸງໝົດເລີຍບໍ່? ອັນນັ້ນທຳອິດກໍວ່າຊິບໍ່ມຸງໝົດ ແຕ່ວ່າມັນມີທາງຜູ້ໃຫຍ່ເພິ່ນແດ່ມາຊ່ວຍ ກໍເລີຍວ່າຊິມຸງໝົດເລີຍ. ໂດຍ ທຳອິດກໍວ່າຊິມຸງບ່ອນທີ່ມັນຮົ່ວຊື່ໆ. ໂດຍ ທຳອິດນະ ມຸງພຽງ 18 ແຜ່ນທຳອິດ. 18 ແຜ່ນ. ໂດຍ ແຕ່ວ່າບາດນີ້ມັນເບິ່ງ ບ່າວຊາຍເບິ່ງຄືມັນຊິບໍ່ໄດ້ເບິດນະ ເພາະວ່າມັນເປັນໝ້ຽງໝົດເລີຍ ສັງກະສີ ກໍເລີຍມີແຕ່ຜູ້ໃຫຍ່ເພິ່ນເຂົ້າມາຊ່ວຍອີກຫຼາຍຄົນ ກໍເລີຍຊິຊື້ໝົດເລີຍຊະ 60 ປາຍແຜ່ນເດ້ ບ່າວມິກ ບ່າວຊາຍນັບເບິ່ງ. ໄລ່ແລ້ວບໍ່? ໂດຍ ຫຼາຍ 60 ປາຍແຜ່ນ. ແຕ່ມື້ອື່ນແຫຼະ ບ່າວມິກເຂົ້າມາ ມິກເຂົ້າມາຊ່ວຍ. ແລ້ວກະຝານີ້ກໍຊິປ່ຽນໃຫ້ໝົດໃຫ້ເລີຍບໍ່? ແມ່ນ ຝາ ຝາກະຕີ ຝາກະຕີ ແຕ່ວ່າຝາກະຕີທາງເຂດລາວໃຕ້ເອີ້ນເນາະ. ໂດຍ ຝາກະຕີ ປ່ຽນ ຈັກນ້ອງເພິ່ນຢູ່ຫຼືບໍ່ ແຕ່ວ່າຕອນເຊົ້າບ່າວຊາຍແຊັດກໍຢູ່ຢູ່ ຄືຊິແມ່ນຢູ່ທາງຫຼັງພຸ້ນແຫຼະເນາະ ເຫັນເພິ່ນ ເຫັນຢູ່ ເຮັດ ຫົດນານຢູ່ພຸ້ນ. ກໍມີ ແຕ່ວ່າເພິ່ນຍັງບໍ່ທັນຮູ້ເດ້ວ່າໂຊກຊິລົ້ນມື້ອື່ນນີ້ນະ. ມີແຕ່ເຂົ້າໄປຫາເພິ່ນກ່ອນ. ໂດຍ ໂອເຄ ພີ່ນ້ອງ ເຂົ້າໄປຫານ້ອງເພິ່ນເລີຍເນາະ. ຈຸດກ່ອນ ໄປ ໄປ ພີ່ນ້ອງ ພີ່ນ້ອງ ຈະໄປຫານ້ອງເພິ່ນ ໄປຫານ້ອງ ເຮັດຫຍັງຢູ່ທາງຫຼັງພຸ້ນ ຮູ້ແລ້ວບໍ່? ໂອ້ຍ ພີ່ນ້ອງເອີຍ ນ້ອງເພິ່ນວ່າຝົນຕົກກໍປຽກ ປຽກເບິດ ເບິ່ງນີ້ ເຫັນແຕ່ຮອຍອັນນັ້ນຝົນຢູ່ ຝົນຮ່ຳ. ຝາມັນເກົ່າແລ້ວເດ້ ເກົ່າແກ່ ແຮງເຮືອນຄົວນີ້ແຮງບໍ່ເປັນຕາຢູ່ເລີຍ ພີ່ນ້ອງເອີຍ ຝົນຟ້ານີ້ແລ້ວໂລດ. ຄົວກະແຍ່ແລ້ວເນາະ. ແມ່ນ ແຍ່ຊ້າຍແຍ່ຂວາແລ້ວ. ເຮັດຫຍັງ? ສະບາຍດີເດີ. ສະບາຍດີເດີ. ໂດຍ ສະບາຍດີເດີ. ໂດຍ ສະບາຍດີຜູ້ໃຫຍ່ ຊ່ອງບ່າວມິກແດ່ ເປັນຫຍັງ ຜູ້ ສະບາຍດີເດີພໍ່ແມ່ພີ່ນ້ອງ FC ແລ້ວກະສະບາຍດີເດີຜູ້ໃຫຍ່ໃຈບຸນທຸກໆທ່ານ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຢູ່ພາຍໃນ ຫຼື ຕ່າງປະເທດ ກໍຂໍກາບທັກທາຍສະຫວັດດີ ສະບາຍດີເດີ. ໂດຍ ສຸດຂະໜາດອອກມາ ໂດຍ ນານ ໃຫ້ບ່າວຊາຍຊ່ອຍເລີຍ. ເພາະວ່າມັນເປັນມື້ສີຄ່ຳໆ ເຂົ້າມາແນວນີ້ແຫຼະພີ່ນ້ອງເອີຍ. ຢາກຄ່ຳແດ່ລະ. ໂດຍ. ອ້າວ ໂຕນີ້ເຮັດໃໝ່ບໍ່? ໂດຍ ເຮັດໃໝ່. ໂອ້ ເຮັດເມືອງເດ້ ບໍ່ມີ ບໍ່ໄດ້ເບິ່ງບໍ່ຄລິບບ່າວຊາຍມັນຂຸດເບິດເລີຍ. ໂຕນີ້ບໍ່? ໂອ້ ຂຸດບັກອຶ ບັກອຶ ໂຕ ບ່າວມິກກໍບໍ່ໄດ້ເຂົ້າເບິ່ງເນາະພີ່ນ້ອງ ບໍ່ໄດ້ເຂົ້າເບິ່ງຊ່ອງບ່າວຊາຍ. ນີ້ໂຄດໂຄດກະ ແຕ່ວ່າໄປໄວໄດ້ບໍ່ ບໍ່ທັນ. ມັນຊິຊຸ່ມຢູ່ບໍ່ໃນນີ້? ບໍ່ ຫົດລ້າງນ້ຳຝົນຊື່ໆ ຝົນຕົກຊື່ ໆ. ໂດຍ ລ້າງນ້ຳຝົນຊື່ໆເນາະ. ໂດຍ. ຮູ້ແລ້ວບໍ່ມື້ນີ້? ຫຍັງ? ອ້າວ ຂ່າວດີແຫຼະ ເພາະວ່າມີທາງຜູ້ໃຫຍ່ເພິ່ນ ໂດຍ ແຕ່ວ່າຍັງບໍ່ທັນຊື້ດອກຄອງພີ່ນ້ອງເອີຍ ແຕ່ວ່າຊິມາບອກນ້ອງເພິ່ນກ່ອນ ວ່າຊິໄປຊື້ມື້ນີ້ແຫຼະ ເພາະມື້ອື່ນກໍມີແຕ່ໃຫ້ນ້ອງບອກ ເພາະວ່ານ້ອງຊິມຸງນະ ໃຫ້ນ້ອງບອກອັນນັ້ນເດີ ພີ່ນ້ອງ. ໂດຍ. ໃຫ້ບອກພີ່ນ້ອງພີ່ນຸ່ງ ຄັນເພິ່ນຜູ້ໃດວ່າງກໍໃຫ້ເພິ່ນມາຊ່ອຍ ຄັນເພິ່ນບໍ່ວ່າງກໍບໍ່ເປັນຫຍັງ ດຽວບ່າວມິກມາຊ່ອຍ ພີ່ນ້ອງເອີຍ. ບ່າວມິກຖ້າອັນນັ້ນຊິຂຶ້ນມາພີ່ນ້ອງ ມາຊ່ອຍທາງນ້ອງເພິ່ນກັບບ່າວຊາຍນີ້ແຫຼະ. ເພາະມີແຕ່ມີທາງຜູ້ໃຫຍ່ເພິ່ນຊ່ອຍຊື້ວົງກົບແດ່ ສັງກະສີ ແລ້ວກະແນວແອ້ມ ສັງກະສີ ເຕັມທີ່ເລີຍບັດນີ້ນີ້. ໄດ້ເຮືອນຫຼັງໃໝ່ 60 ແຜ່ນ. ໂດຍ. ສັງກະສີເທົ່າໃດນ້ອງໄລ່? 64 ແຜ່ນ. 64 ແຜ່ນ. ແຕ່ວ່າທຳອິດນີ້ ອັນຜູ້ໃຫຍ່ເພິ່ນວ່າ ນ້ອງວ່າ 18 ເນາະ. ໂດຍ ໂຕທີ່ມັນຮົ່ວຫັ້ນ 18 ຖ້າວ່າໄລ່ລວມໝົດ ນັບໝົດຫັ້ນເປັນ 64 ແຜ່ນ. ມັນກໍຫຼາຍປີແລ້ວເດ້ເນາະ. ມັນຫຼາຍປີ ເພາະມັນ ຕົວເບິ່ງຂຶ້ນໄປນີ້ຈັກຊິອັນນັ້ນໄດ້ຫຼືບໍ່ພີ່ນ້ອງ ມື້ອື່ນຮູ້ເລີຍ. ຫຼາຍເດ້ ຕັ້ງແຕ່ຕອນ ຊິສ້າງນີ້ ຊິຊື້ນີ້ ສັງກະສີ ວົງກົບບານບໍ່? ວົງກົບບານ ປ່ອງອ້ຽມ ມີເພີ່ມອີກອັນນັ້ນ. ໂດຍ. ໃສ່ປ່ອງອ້ຽມ ເພິ່ນຢາກໃຫ້ໃສ່ປ່ອງອ້ຽມໃຫ້ນ້ອງເພິ່ນ ເພາະມັນງາມແດ່. ເຮືອນບໍ່ມີປ່ອງອ້ຽມ ເພາະວ່າມັນອຸບຕຸບເລີຍເຮືອນ ມັນມີແຕ່ປະຕູສອງທາງ ຖືວ່າມືດເລີຍພີ່ນ້ອງເອີຍ. ໂດຍ. ບ່າວມິກຍັງບໍ່ທັນຂຶ້ນໄປເບິ່ງ ມື້ອື່ນບ່າວມິກຂຶ້ນໄປພໍດີໂລດ. ມື້ອື່ນພີ່ນ້ອງຊິອັບເດດ. ແຕ່ຕອນນີ້ນ້ອງເພິ່ນຍັງບໍ່ທັນມ້ຽນເຄື່ອງມ້ຽນຂອງ ດຽວໃຫ້ນ້ອງເພິ່ນມ້ຽນມື້ແລງ ມ້ຽນເຄື່ອງເດີ. ໂດຍ. ມ້ຽນເຄື່ອງມ້ຽນຂອງ. ໄມ່ລະຊິນອນໃສຢູ່ນີ້? ມ້ຽນດຽວນີ້ຊິນອນໃສມື້ແລງ? ທີ່ວ່າເຄື່ອງນະ ເຄື່ອງເກັບເອົາໄວ້ແລ້ວ. ອໍ. ຍັງແຕ່ຂອງແມ່ຍັງບໍ່ທັນໄດ້ເກັບ ຂອງນ້ອງເກັບໝົດແລ້ວ. ເພາະວ່າຖ້າເຮົາມ້າງມື້ອື່ນນີ້ມັນກະຊິເປື້ອນແດ່ເດ້ ຖ້າບໍ່ອັນນັ້ນ. ມື້ອື່ນມີແຕ່ແບບເຮົາມຸງກ່ອນ ໃຫ້ມັນແລ້ວກ່ອນ ແຕ່ຫາພີ່ຫານ້ອງຊ່ອຍ. ໂດຍ. ຫາພີ່ຫານ້ອງ ມື້ແລງນີ້ຊິໄປຫາ. ມື້ແລງໄປຫາ ແຕ່ເຊົ້າບໍ່ເພິ່ນມາ? ແຮະ ກະສ່ຳປະມານ 7 ໂມງນີ້ແຫຼະ. 7 ໂມງ 8 ໂມງ. ຊິໃຫ້ເງິນຊື້ແນວກິນແນວຢູ່ອີກພຸ້ນແຫຼະ ທາງຊ່ອງບ່າວຊາຍພຸ້ນແຫຼະພີ່ນ້ອງເອີຍ ຊິໃຫ້ ໃຊ່ ທາງບ່າວຊາຍ ຕອນທີ່ວ່າຊື້ຂອງບາງທີມັນເຫຼືອບໍ່ຫຼາຍນະ ໃຫ້ຊື້ຂອງກິນ ໃຫ້ພີ່ນ້ອງພີ່ນຸ່ງ. ອອກມາເວົ້າຢູ່ນອກຕິ. ບັງຕາໜ່າງ ຄັງຄຸກເລີຍເນາະ. ໂອ້ ບໍ່ໄດ້ເລື່ອງແລ້ວແບບນີ້ ຂັງຂ້ອຍໄວ້ບໍ່ໃຫ້ເມືອບໍ່? ເປັນຫຍັງເອີຍ ຫົດຂະໜາດກະຂະໜາດໜ້ອຍດຽວ ມັນກະແລ້ວໄວແລ້ວ. ແລ້ວຕອນນັ້ນເດບໍ່ຫົດບໍ່? ບໍ່ ຕອນນັ້ນບໍ່ຫົດ. ຕອນນັ້ນຫົດບາງມື້ ບາງມື້ ບາງມື້ກະບໍ່ຫົດ ບາງມື້ກະຫົດ. ອໍ. ກໍວ່າຝົນມັນຕົກຕອນເຊົ້ານີ້ກະຫົດແລ້ວ. ນີ້ກະໄດ້ມາຫົດໂຕນີ້ໃຫ້ມັນຂຶ້ນກ່ອນ ໂຕນັ້ນມັນຂຶ້ນ. ວ່າຊິເຂົ້າມາແຕ່ເພນໆນັ້ນແຫຼະ ແຕ່ວ່າລົງໄປຈຸນລາ. ວ່າຊິເຂົ້າມາຫານ້ອງຕອນເພນ ວ່າຊິເຂົ້າມານີ້ກະ ບາງທີກະຊິພານ້ອງເພິ່ນໄປຊື້ເຄື່ອງເລີຍ ບາງທີກະ ພານ້ອງໄປເລີຍບໍ່? ໃຫ້ເພິ່ນໄປເລືອກຊະ. ອໍ. ອັນທີ່ວ່າບາງທີຜູ້ໃຫຍ່ເພິ່ນບອກທາງເພິ່ນກະມີເດ້ ອັນທີ່ວ່າເພິ່ນມັກບໍ່ມັກນະ ຫຼືວ່າອັນໃດທີ່ມັກກະເອົາເລີຍ. ຫຼືວ່າຢາກໄດ້ແຜ່ນສີໂຕໜາໆກະຊື້ເລີຍ ຫຼືວ່າໂຕບາງກະຊື້ ຊື້ຕາມງົບໄປແລ້ວ ຊື້ຕາມງົບ. ເພາະວ່າງົບກະຜູ້ໃຫຍ່ເພິ່ນໃຫ້ມາກະຫຼາຍຢູ່ເດ້ພີ່ນ້ອງ. ຖືວ່າຫຼາຍເຕີບເລີຍ ສ່ຳວ່າເຮືອນໃໝ່ນະ ຄັນຊື້ມາໝົດນີ້. ແລ້ວແອ້ມນີ້ເພິ່ນໃຫ້ໃສ່ຊັ້ນ? ໃສ່ແຜ່ນລຽບ. ແຜ່ນລຽບບໍ່? ອໍ ແລ້ວກະວ່າພໍບໍ່? ບໍ່ໃສ່ໄລ່ 15 ບໍ່ມີລອງໄລ່ເບິ່ງ ແຜ່ນລຽບນະ ໄລ່ຫຼັງໃໝ່ເດີ. ໂດຍໆ ພໍກໍຊື້ເພີ່ມມາອີກ ເພາະວ່າມັນຊິຊື້ຕາມຫຼັງມັນຍາກ ມັນບໍ່ມີລົດມີລາງອະໄລພີ່ນ້ອງ. ທັນບໍ່ມື້ດຽວ? ຊື້ບໍ່? ບໍ່ ເຮັດນີ້ ມຸງ ມຸງກ່ອນ ມຸງ ມຸງກ່ອນ ມຸງກ່ອນ ໂດຍ ແຕ່ວ່າໂຕແອ້ມມັນຍັງບໍ່ໄດ້ແບບວ່າກັນ ບໍ່ພາມ້າງນະ ຖ້າມ້າງບໍ່ມີບ່ອນນອນ ແມ່ນ ຕ້ອງມຸງກ່ອນ ນ້ອງມັນບໍ່ມີບ່ອນຢູ່ໄດ໋ ຄັນມ້າງໝົດນີ້ ໂດຍ ມຸງກ່ອນ ແລ້ວກໍຈາກນັ້ນ ຫຼັງຈາກນັ້ນກໍມ້າງ ແຕ່ວ່າໄມ້ເສັ້ນນີ້ຈັກມັນຊິພໍໃສ່ວົງກົບຫຼືບໍ່ ກໍເລີຍຊິໂທຫາອັນນັ້ນ ຫຼືວ່າຖ້າບໍ່ພໍກໍບ່າວຊາຍກໍຊິຈົກເງິນບ່າວຊາຍ ບາງທີຊື້ຊ່ວຍນ້ອງເພິ່ນ ເພາະວ່າມັນມີໄມ້ເສັ້ນວົງກົບຫັ້ນນະ ຈັກວົງ? ສອງວົງ ສອງວົງ ບ່ອນຫ້ອງນອນບໍ່? ໃຫຍ່ບໍ່? ບ່ອນຫ້ອງນອນ ອໍ ເອົາວົງສ່ຳໃດ? ສ່ຳໃດ ດຽວໃຫ້ນ້ອງໄປເລືອກເບິ່ງ ເອົາວົງນ້ອຍໆກໍໄດ້ ເອົາພໍແຕ່ໃຫ້ມັນເປັນ ເອົາ ເນາະ ດຽວໃຫ້ນ້ອງໄປເລືອກເບິ່ງ ມັນຊິມີຕາມຮ້ານນີ້ເຂົາຂາຍ ມັນຊິມີແບບວົງມາດຕະຖານຫັ້ນນະ 50 ຄູນແມັດ ຫຼືວ່າ 2 ແມັດຄູນແມັດເນາະ ບ່າວມິກເນາະ ໂດຍ ຂາຍ ເພິ່ນຊິບໍ່ຂາຍຕາມທີ່ເຮົາຢາກໄດ້ສ່ຳນີ້ ສ່ຳນີ້ ແມ່ນບໍ່? ໃຫຍ່ ຖືວ່າໃຫຍ່ແລ້ວເນາະ ມັນແບບ ມັນກໍບໍ່ໃຫຍ່ ກໍພໍດີເນາະ ບ່າວມິກເນາະ ສ່ຳພໍດີ ແວະໄປເບິ່ງເນາະ ພໍດີ 50 ກໍນ້ອຍໆສ່ຳນີ້ 50 ຈັກຊິເປັນແນວໃດລະ ເຮືອນບໍ່ເຄີຍໃສ່ປ່ອງແອ ເອງສູງເນາະ ໃສ່ມັນກໍງາມຫັ້ນແຫຼະເຮືອນ ຄັນມີປ່ອງອຽມມັນກໍເປັນຕາເບິ່ງ ມັນກໍພໍເບິ່ງແດ່ ໂດຍ ແຕ່ວ່າມັນມີປ່ອງອຽມນີ້ ມັນແຜ່ນມັນກໍໄດ້ຕັດຫຼາຍເດ້ ໂດຍ ມັນຊິໄດ້ຕັດຫຼາຍ ມັນກໍບໍ່ ມັນກໍ ບາງທີມັນຈຸກັນກັບແຜ່ນ ມີແຕ່ສອງປ່ອງເອງ ສອງ ໃສ່ທາງຝັ່ງແມ່ນອນ ແລ້ວກໍທາງຝັ່ງນ້ອງນອນ ສອງອັນ ໃສ່ແຕ່ເບື້ອງຫຼັງນີ້ບໍ່ ຫຼືວ່າເບື້ອງນອກ? ເບື້ອງຫຼັງອັນໜຶ່ງ ແລ້ວກໍເບື້ອງນອກອັນໜຶ່ງ ເຮືອນຄົວອີກ ເຮືອນຄົວກະສັງກະສີເກົ່າ ໃສ່ ໃສ່ຖ້າໄດ້ເຮັດ ເພາະວ່າມັນເຊ ມັນອັນນັ້ນໝົດ ແລ້ວມັນຊິລົ້ມແຫຼະ ຖ້າມີເງິນພຸ້ນລະຈຶ່ງເຮັດໃໝ່ ຄ່ອຍເຮັດໄປ ຄ່ອຍເຮັດຫຼັງໃຫຍ່ຫັ້ນກ່ອນ ບ່ອນນອນຊະ ໂດຍ ຮົ່ວບໍ່? ມັນຮົ່ວບ່ອນນ້ອງນອນ ແຕ່ວ່າຮົ່ວແລ້ວ ທາງພໍ່ເພິ່ນກໍໃຫ້ອັນນັ້ນໃສ່ຢູ່ ສັງກະສີເພິ່ນເອົາໃສ່ ແລ້ວກໍໃສ່ອັນນັ້ນ ຖ້າເຮັດເຮືອນຄົວນີ້ນ້ອງວ່າ ແມ່ນໄມ້ເສັ້ນເນາະ ມັນເປັນໄມ້ອັນນັ້ນ ໄມ້ສັງເກີນວ່າ ໄມ້ທີ່ວ່າຕັດນະ ໄມ້ກົມ ໄມ້ກົມ ໂອ້ ນັ້ນແຫຼະ ມັນເລີຍມັນບໍ່ເປັນສີໃສ ເບື້ອງເທິງຫັ້ນບໍ່? ເບື້ອງເທິງເບື້ອງອັນນັ້ນກໍແມ່ນ ມີແຕ່ໄມ້ກົມໝົດ ເຮືອນໃຫຍ່ຫັ້ນບໍ່? ເຮືອນໃຫຍ່ໄມ້ເສັ້ນ ເຮືອນໃຫຍ່ໄມ້ເສັ້ນ ເຮືອນຄົວນີ້ນະ ຄົວນີ້ແຕ່ໄມ້ກົມໝົດ ໂອ້ ເຮືອນ ແຕ່ເສົາ ຂາວຫັ້ນບໍ່? ນີ້ເຮືອນຄົວນີ້ ຫຼືວ່າເປັນເຮືອນຄົວທຳອິດ ຫຼືວ່າເຮືອນຫຼັງແບບເຮັດແບບທີ່ວ່ານອນທຳອິດ ທຳອິດໂຕທີ່ນອນເລີຍ ໂອ້ ທຳອິດທີ່ວ່າທີ່ນອນເດ້ບໍ່? ໂດຍ ແຕ່ວ່າມາເຮັດເປັນເຮືອນຄົວ ໂດຍ ໄດ້ເຮັດເຮືອນໂຕນັ້ນແຫຼະ ເລີຍຍ້າຍ ໂດຍ ອອກແຕ່ເຮືອນເກົ່າເປັນເຮືອນຄົວ ໂດຍ ໃສ່ເພິ່ນໄດ້ຖາມ ໄດ້ຄິດວ່າເປັນເຮືອນຄົວເລີຍ ເປັນເຮືອນຄົວເລີຍ ບໍ່ແມ່ນແບບນັ້ນ ຕອນນັ້ນພວກນ້ອງກໍນອນຢູ່ນີ້ ນອນຢູ່ເຮືອນຄົວນີ້ ບ່ອນດັງໄຟຫັ້ນຢູ່ລຸ່ມ ທີ່ດັງ ນອນຢູ່ນີ້ ແລ້ວບັດນັ້ນພໍ່ເພິ່ນເຮັດເຮືອນຫຼັງໃໝ່ຫັ້ນ ກໍຍ້າຍຂຶ້ນໄປນອນຢູ່ເທິງ ແລ້ວເຮືອນຫຼັງໂຕນັ້ນໂຕນອນຫັ້ນ ພໍ່ປຸກຕັ້ງແຕ່ນ້ອງຍັງຕ່ຳໆສ່ຳນີ້ ຖ່າຍຮູບ ປຸກຂຶ້ນແຫຼະ ສັງກະສີມຸງ ປະມານ 3 ປີ ປຸກຂຶ້ນແຫຼະເຮືອນ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ ໄດ້ຫຍັງກິນ? ກິນຫອຍ ກິນຫອຍ ມື້ແລງ ກິນຫອຍ ໄປຊື້ສັງກະສີກັບນ້ອງເພິ່ນ ຖ້າບໍ່ມີກໍຊິໄປນຳກໍໄປ ຫຼືວ່າບໍ່ມີກໍອອກເມືອກໍເມືອກ່ອນ ຫຼືວ່າໃສ່ບາງທີກໍຄ່ຳ ຢ່າໄປຊື້ ເມືອຄ່ຳບໍ່? ຊິອອກເມືອກຳລັງ ໂອ້ ແຊັດມາ ນີ້ກໍຈັກໂມງແລ້ວເນາະ? ໄດ້ບໍ່ 4 ໂມງ ໂມງຍັງ ຮະ? 5 ໂມງຍັງ 5 ໂມງຍັງ ແລ້ວກໍມີແຕ່ຊິອອກໄປຊື້ເລີຍບໍ່? ໂດຍ ອອກໄປຊື້ເລີຍ ກໍມີແຕ່ ກໍຊິຈົບຄລິບແລ້ວເນາະ. ໂດຍ ຢ້ານມັນຄ່ຳ ຢ້ານມັນຄ່ຳ ນ້ອງເພິ່ນກໍຢາກພາອອກໄປນີ້ພີ່ນ້ອງເອີຍ. ກໍທີ່ບ່າວມິກກໍບໍ່ໄດ້ຂຶ້ນດອກ ບາງທີກໍຊິລົງໄປກ່ອນ ລົງເມືອບ້ານກ່ອນກໍມີ. ເຂົາໃສ່ກຳລັງ ທີ່ຄ່ຳແລ້ວໄປຊື້ໃຫ້ນ້ອງເພິ່ນມາໄວ້ມື້ອື່ນ ຢ້ານບໍ່ທັນນະ. ໂດຍ ໂດຍ ເພາະວ່າສາຍບາງທີເພື່ອຊິຂຶ້ນມາເນາະ ທີ່ນ້ອງເພິ່ນມາກ່ອນ ຊິເຮັດຫຍັງ ໂດຍ ບັດນີ້ ມີແຕ່ວ່າບອກເພິ່ນມ້າງກ່ອນເລີຍ ມ້າງເລີຍເນາະ. ຄັນເພິ່ນມຸງໄດ້ກໍໃຫ້ ມື້ອື່ນເຊົ້າພຸ້ນແລ້ວມ້າງກໍ ມື້ອື່ນເຊົ້າພຸ້ນແລ້ວ ມ້າງມື້ນີ້ບັດຝົນຕົກມື້ແລງເດ້ ເຮັດ ຊິນອນໃສ ມື້ອື່ນເຊົ້າໃຫ້ເພິ່ນມາ ໃຫ້ເພິ່ນມ້າງເລີຍແຕ່ເຊົ້າ ຄັນຝົນບໍ່ຕົກນະພີ່ນ້ອງເອີຍ. ບາງຢ່າງນີ້ຝົນຕົກນີ້ກໍໄດ້ຮື້ອອກອີກເຄື່ອງ ຢ້ານແຕ່ຝົນຕົກ. ໂອເຄ ໂອເຄ ກໍມີແຕ່ຈັ່ງຊັ້ນແຫຼະ ໂອເຄ ມີແຕ່ໃຫ້ ນ້ອງອອກໄປຊື້ກ່ອນເລີຍ ບ່າວຊາຍຊື້ກ່ອນກໍໄດ້. ໂດຍ. ໃຫ້ແມ່. ຄລິບນີ້ກໍຊິບໍ່ໄດ້ຍືດໄດ້ຍາວພີ່ນ້ອງເອີຍນະ. ເພາະມັນວິ່ງແລ້ວ ເຮົາໄປຂຶ້ນຫຼ້າແດ່. ໂດຍ ເພາະວ່າມາຄ່ຳ ກໍບໍ່ໄດ້ແວ່ຫານ້ອງເພິ່ນກ່ອນເນາະ. ນັ້ນແຫຼະ ຄັນແວ່ຫານ້ອງປຶບ ໄປຂຶ້ນ ມັນກໍຄ່ຳ ເພາະວ່າມັນກໍຊ້າອີກ ເພາະວ່າທັງອ້າຍບ່າວນ້ອງເພິ່ນອີກ. ເອີ ເພິ່ນກໍລົງຈຸລາແລ້ວຈະຂຶ້ນມາເລີຍນະ ຖ້າວ່າຊິລົງຢູ່ນີ້ແລ້ວຊິໄປພຸ້ນກໍຍາກ ເພາະວ່າເພິ່ນມາ ເພິ່ນໄກ ເພິ່ນກໍຊິແວ່ມາມື້ອື່ນພຸ້ນແຫຼະ. ມື້ອື່ນພຸ້ນແຫຼະ. ມື້ນີ້ເພິ່ນບໍ່ຄ່ຳ ແບບເພິ່ນບໍ່ທັນ ມັນຄ່ຳ. ໄປ ເປັນຈັ່ງຊັ້ນແຫຼະເນາະ. ເຮັດໜ້າທີ່. ໂອເຄ ພີ່ນ້ອງ ທາງນ້ອງເພິ່ນກໍຊິອອກໄປຊື້ກ່ອນເນາະ ບ່າວມິກກໍຊິໄດ້ຈົບຄລິບກ່ອນ ພີ່ນ້ອງເອີຍ. ກໍມີແຕ່ຊິໄວ້ພົບພໍ້ກັນຄລິບໜ້າ ຫຼືຄລິບຕໍ່ໆໄປເນາະ ພີ່ນ້ອງເນາະ. ສວນຜັກນ້ອງເພິ່ນກໍຄັກອີ່ຫຼີ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ບ່າວມິກກໍຊິໄດ້ຈົບຄລິບກ່ອນ ພີ່ນ້ອງເອີຍ. ມີແຕ່ຊິໄດ້ພົບພໍ້ກັນຄລິບໜ້າ ຫຼືຄລິບຕໍ່ໆໄປເນາະ ພີ່ນ້ອງເນາະ. ກໍຖືວ່າຄລິບນີ້ກໍຊິສັ້ນແດ່ ພີ່ນ້ອງເອີຍ ເພາະວ່າຍືດມັນຄ່ຳແດ່ເນາະ ທາງນ້ອງເພິ່ນກໍຢາກໄປຊື້ເຄື່ອງເລີຍ ແຕ່ວ່າກໍໄປກັບບ່າວຊາຍແຫຼະ ພີ່ນ້ອງເອີຍ. ບ່າວຊາຍໃຫ້ພາໄປເລີຍ ບ່າວມິກກໍບາງທີກໍຊິໄດ້ລົງເມືອບ້ານກ່ອນເນາະ ພີ່ນ້ອງເນາະ. ມັນຍາກ ບໍ່ມີລົດນີ້ແຫຼະ. ກໍກ່ອນອື່ນໝົດກໍຂໍຂອບໃຈຜູ້ໃຫຍ່ໃຈບຸນເນາະ ທຸກໆທ່ານ ຫຼືວ່າ FC ທຸກໆທ່ານທີ່ເຂົ້າມາສູ່ຊ່ອງບ່າວມິກເນາະ. ກໍຂໍອວຍພອນໄຊໃຫ້ FC ທຸກໆທ່ານ ຈົ່ງມີແຕ່ສຸຂະພາບແຂງແຮງ ເຮັງໆ ປັງໆ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມດັ່ງໃຈປາດຖະໜາເດີ. ຢ່າເຈັບ ຢ່າໄຂ້ ຢ່າຈົນ ມີແຕ່ເຮັງໆ ປັງໆ ໄປຕະຫຼອດຊີວິດເນາະ. ຄລິບນີ້ກໍຊິໄດ້ຂໍຕົວລາກ່ອນເນາະ ພີ່ນ້ອງເນາະ. ໄວ້ພົບພໍ້ກັນຄລິບໜ້າ. ຄລິບນີ້ກໍຂໍກ່າວຄຳວ່າສະບາຍດີເດີ ບາຍບາຍ.